ສະບາຍດີ. ໂອ້ ພະແນກເອົາຫຼານນີ້ເນາະ ບໍ່ໄດ້ໄປຊິເລີແລ້ວ ເຂດນີ້ອາກາດໜາວເຢັນລົງ. ອັນນີ້ກໍຈະໄດ້ເດີນທາງກັບແລ້ວພີ່ນ້ອງເນາະ. ອັນນີ້ມາຮອດເຊສະໝູເນາະ. ແມ່ນ້ຳເຊສະໝູໄຫຼມາແຕ່ປະເທດຫວຽດນາມພີ່ນ້ອງເນາະ. ໂອ້ ພູເຂົາງົດງາມເນາະ. ມາຮອດບ້ານເຟືອງ ບ້ານເຟືອງພີ່ນ້ອງເນາະ. ບັນຍາກາດບ້ານເຟືອງ ເຂົາເຈົ້າຈະບໍ່ຄ່ອຍໄດ້ຢູ່ບ້ານພີ່ນ້ອງ ຍັງແຕ່ເດັກໜຸ່ມເດັກນ້ອຍເນາະ ເຂົາໄປເຮັດງານເຮັດວຽກ ບາງບ່ອນກະຂຶ້ນພູເນາະ. ໂອ້ ໄດ້ແຕ່ສາຍໄຟຟ້າພີ່ນ້ອງ ແຕ່ບໍ່ທັນໄດ້ໄຟຟ້າເນາະ ບໍ່ມີສັນຍານເຊັ່ນເກົ່າເຊັ່ນເຄີຍ. ໝູ່ບ້ານນີ້ກໍໄດ້ເນາະ ເປັນໝູ່ບ້ານເລັກໆ ມີພຽງແຕ່ 18 ຫຼັງຄາພີ່ນ້ອງ 18 ຫຼັງຄາເນາະພີ່ນ້ອງເນາະ. ໂອ້ ຊິມີຄອນເສີດມາລົງທີ່ຈຸດຊຸມລະໂກບໍ່ພີ່ນ້ອງ. ໂອ້ ແຕ່ດົນເລີຍເນາະ ແຕ່ວັນທີ 6 ເດືອນ 1 ໂອ້ ວັນທີ 6 ເດືອນ 1 ເດ້ຄົນ ປີ 2026 ເນາະ ເດືອນ 1 ພຸ້ນ ເດືອນ 1 ມັງກອນເນາະ. ບັນຍາກາດວິວພູເຂົາອ້ອມຮອບ ໂອ້ ສຸດຍອດທຳມະຊາດເນາະ. ບ້ານນີ້ຕັ້ງຢູ່ພູເຂົາແທ້ໆ ພີ່ນ້ອງ. ສວນຜັກເຂົາເຈົ້າເນາະ ງາມຫຼາຍພີ່ນ້ອງ. ພູມລຳເນົາພື້ນຖານເຂົາ ພູເທດນີ້ເຂົາເຈົ້າເຮັດໄຮ່ມາແລ້ວພີ່ນ້ອງ ເຮັດໄຮ່ເຮັດສວນມາແລ້ວເນາະ. ມັນໜາວເນາະ ອາກາດມັນເຢັນລົງເດ້ ປະມານ 17 18 ອົງສາແຫຼະ ໃນຍາມບ່າຍໆເນາະ. ບ້ານຊວນ ສະບາຍດີ. ບ້ານຊວນ ໂອ້ ພະແນກເອົາຫຼານນີ້ເນາະ ບໍ່ໄດ້ໄປຊິເລີແລ້ວ ເອົາຫຼານເອົາລູກເລີຍເນາະ. ເອີ ລູກຫຼານ. ແຕ່ລະໜາວເນາະ ແງດ ສາຍພິງແດດ. ມາອີໂປຣຍແງດກະແນ ອີໂປຣຍບໍ່? ອໍ ເປັນໄຂ້ ເດັກນ້ອຍເປັນໄຂ້ ເປັນຫວັດ ເປັນໄອ ໃນຍາມໜາວ ບໍ່ຕິດແລ້ວ. ອາບນ້ຳນີ້ນ້ອງອາບຢູ່ພຸ້ນເລີຍເນາະ ເປີດໄປເດີໂຄງເລີຍແມ່ນບໍ່? ໄປເດີໂຄງນີ້ ຢຽດເດີໂຄງນີ້ ນ້ຳກິນນ້ຳອາບຂອງເຂົາຢູ່ຊື່ ຕາມບ້ານເຮືອນ ປູກເລາະຕາມນີ້ເລີຍ ປູກຝັງເລີຍ. ນ້ຳບໍ່ໄດ້ຖ້ວມບໍ່? ນ້ຳຖ້ວມເລີຍ. ຊ່ຳນີ້ຖ້ວມເຊີຍບໍ່? ຊ່ຳນີ້ຖ້ວມເຊີຍ. ມາພຽງແຕ່ແຄມມານີ້. ໂອ້ ນ້ຳຢູ່ນອນດິນໝົດເລີຍ ມັນຊິບໍ່ມີຫຍັງ ແຍະເລີຍ. ໂອ້ ນີ້ເຂົາກໍນອນ. ນີ້ເຂົາເຈົ້າກໍນອນເດີທຸກຄົນເນາະ ຕັ້ງເຮືອນຊານລ້ານແປຢູ່ແຖວນີ້ເລີຍ ຄົນ ເຮືອນເຂົາເປັນເຮືອນທີ່ຫຼັງບໍ່ໃຫຍ່ ຫຼັງເລັກໆ ໄດ໋ທຸກຄົນເນາະ. ຍັງຖືວິຖີຊີວິດແບບດັ້ງເດີມ ເຂົາເຈົ້າຕຳເຂົ້າ ພໍ່ພີ່ນ້ອງເນາະ. ຫຼັງຄາເຮືອນຕັ້ງຢູ່ຫຸບເຂົາ ເອົາເຂົ້າເປັນຫຼັກ ວ່ານີ້ເນາະ. ມາກະ ເຈົ້າມັນບໍ່ລຶງເນາະ ເຫົ່າແຊວໆ ໝາເຫົ່າ ທັງອາຈໍເຫົ່າເນາະ. ໃນຍາມແລງໆແບບນີ້ເນາະ ເຂົາເຈົ້າກໍຍັງບໍ່ຄ່ອຍອັນນັ້ນເນາະ 2-3 ໂມງແລງນະພີ່ນ້ອງ ເລາະໄປພຸ້ນ ຂຶ້ນເທິງພຸ້ນເລີຍເນາະ ມີພຽງແຕ່ 18 ຫຼັງຄາເຮືອນເດ້ ເນາະ. ພູມລຳເນົາເຂົາເຈົ້າຕິດຢູ່ຫ້ອມພູເລີຍ ເຮັດຊາດລ້ານແປເຂົາເຈົ້າ. ໂອ້ ລົດຈັກມໍເຕີໄຊຍັງຂຶ້ນໄດ້ເລີຍທຸກຄົນເນາະ. ນີ້ຍາມເຊົ້າໆ ເຂົາເຈົ້າຈະໄດ້ຕຳເຂົ້າຊະນີ້ ຊິໄດ້ກິນເຂົ້າເນາະ ເຂົາເຈົ້າຕຳເດ້ພີ່ນ້ອງ. ໝົດແລ້ວນີ້ທຸກຄົນ. ບ້ານສວນ ສະບາຍດີ. ມາເຮົານ້ອຍໆ ນີ້ແຫຼະບັນຍາກາດໜາວເຢັນທັນທີພີ່ນ້ອງ. ບ້ານເຟືອງນີ້ເປັນລຽບຊາຍແດນຫວຽດນາມເນາະ. ມື້ນີ້ກະໄດ້ໂອກາດດີມາເບິ່ງມາຊົມໄປພ້ອມໆກັນເນາະ. ເຂດນີ້ອາກາດໜາວເຢັນລົງເລື້ອຍໆເດ້. ຕອນເຊົ້າກໍບໍ່ຄ່ອຍເຫັນແສງແດດແສງຕາເວັນ, ຕອນແລງກໍບໍ່ຄ່ອຍເຫັນແສງແດດແສງຕາເວັນເນາະ. ເລີ່ມແລ້ວ ເລີ່ມຊິບໍ່ເຫັນແລ້ວ ມັນມີພູເຂົາຫຼາຍອ້ອມຮອບ. ໂອ້ ເຮືອນຫຼັງນີ້ທຸກຄົນເນາະ ປະຊາຊົນກໍຍັງຄືເຫັນນະ ທຸກຍາກລຳບາກຫຼາຍຄົນ. ເຂົາເຈົ້າເຮັດໄຮ່ເປັນຫຼັກເນາະ ເຮັດນາກໍມັນບໍ່ກຸ້ມກິນເນາະ ນະ ໄປເຮັດນາກໍບໍ່ກຸ້ມກິນທຸກຄົນ. ຄັນໄດເຂົາເຈົ້າຂຶ້ນໄມ້ພຸງເນາະ ພຸງໄມ້ພາງ. ຍັງບໍ່ທັນໄດ້ໄຟຟ້າເນາະ ໃຊ້ແຜ່ນແສງໂຊລາເຊວ ແຜ່ນແສງໂຊລາເຊວເນາະທຸກຄົນເນາະ. ໄປມາຫາສູ່ກັນໄດ້ສະບາຍໃນລະດູແລ້ງ ຖ້າລະດູຝົນກະຍາກຢູ່ເດ້ທຸກຄົນເນາະ. ເຕັມໄປດ້ວຍຕົ້ນໄມ້ປ່ານານາຊະນິດເນາະ. ຈະເຫັນແຕ່ຫຼັງຄາເຮືອນເຂົາເຈົ້າເນາະ ມັນບໍ່ຄ່ອຍຢູ່. ອາຊີບຫຼັກໆກໍຄືການເຮັດໄຮ່ ແລ້ວກໍເຮັດນາແຊງເນາະ ເຮັດນາປີ ເຮັດນາແຊງ. ແຕ່ວ່າທົ່ງນານີ້ມັນບໍ່ຫຼາຍພີ່ນ້ອງ ຄືເຫັນມັນເປັນຮ່ອມພູເຂົາເນາະ ດິນແດນເຂດນີ້ ໄລ່ພີ່ນ້ອງເອີຍເນາະ. ມັນກໍເຮັດໃຫ້ກໍລຳບາກເນາະ. ກຳລັງສ້າງ ກຳລັງສ້າງສາເຮັດເຮືອນໃໝ່ ເຮັດເຮືອນໃໝ່ທຸກຄົນເນາະ. ນີ້ຄືບັນຍາກາດຍາມແລງໆທີ່ບ້ານເຟືອງເນາະ ແລະກໍອ້ອມຮອບໄປດ້ວຍພູເຂົາທຳມະຊາດທີ່ງົດງາມເນາະ ອ້ອມຮອບໝົດ. ມີເຊສະໝູເນາະ ກ່ອນກັບໄປ ກັບບ້ານກັບຊ່ອງ ຄ່ຳໃສ່ນອນຫັ້ນພີ່ນ້ອງ ປະຈົນໄພເນາະ ໄປກັບບ່າວວົງຄົນໄທບ້ານ ຫຼື ວິຖີຊີວິດຄົນໄທບ້ານເນາະ. ໄປທຸກຄົນເນາະ ນີ້ແຫຼະຄືບັນຍາກາດທີ່ສວຍງາມ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປພ້ອມໆກັນ ບໍ່ວ່າຊິຢູ່ທັງພາຍໃນ ແລະກະຕ່າງປະເທດນະ ໄດ້ທຸກຄົນເອີຍ. ໝາມັນຈະເຫົ່ານ້ອງໆຢູ່ເນາະ. ໂອ້ ເດັກນ້ອຍໃນຊົນນະບົດເຂົາເຈົ້າເລີ່ມເປັນຫັ້ນເປັນນີ້ແລ້ວພີ່ນ້ອງ ເລີ່ມເຮັດ ເລີ່ມສ້າງ ເລັກໆນ້ອຍໆ ພໍ່ແມ່ເຂົາເພິ່ນສອນໃຫ້ມັນເປັນເນາະ. ບ້ານສວນເຮັດພີເລີນີ້ ໂອ້ ເກັບຜັກ ອາກາດໜາວເນາະ ຕ້ອງໄດ້ຜິງໄຟຍາມໃກ້ຄ່ຳແບບນີ້ແລ້ວ. ເຮັດນາປີບໍ່ເຈົ້າກະ? ດຳນາຄືກັນບໍ່? ໃກ້ຈະແລ້ວແລ້ວບໍ່? ຍັງ. ອາກາດໜາວ ດຳກໍຍາກເນາະ. ໂອ້ ສ່ວນຫຼາຍກໍຈະມີແຕ່ຊຸມເອົາລູກເອົາຫຼານນະຢູ່ເນາະພີ່ນ້ອງ ມັນບໍ່ມີໃຜຄອຍຢູ່ນະ ແລ້ງເນາະ. ນີ້ ອັນນີ້ຈະເປັນນ້ຳລິນມາຈາກພູເຂົາໂນ້ນພູພຸ້ນພີ່ນ້ອງເນາະ. ນີ້ຈະເປັນນ້ຳລິນເນາະນີ້ເນາະ ໄຫຼຕະຫຼອດ 24 ຊົ່ວໂມງເລີຍນະເນາະທຸກຄົນ. ໄດ້ພີ່ນ້ອງເອີຍເນາະ ນີ້ຄືທຳມະຊາດທີ່ສວຍງາມທີ່ບ້ານເຟືອງເນາະ ເປັນພູເຂົາອ້ອມຮອບໃນເລາະຕາມລຳເຊສະໝູເນາະ ນ້ອງເອີຍ. ຄວາຍກຳລັງຂ້າມເຊມາເນາະພີ່ນ້ອງ ຄວາຍກຳລັງຂ້າມເຊມາໄດ໋. ບັນຍາກາດຍາມແລງໆ ໃນຊົນນະບົດນີ້ແຫຼະ ເຈົ້າຍັງໄລ່ຄວາຍມາແລງຢູ່. ເຮົາຕ້ອງໄດ້ເລັງຕະຫຼອດເນາະ ເພາະວ່າມັນເຂົ້າໜ້າເຂົາເຈົ້າ. ເຈົ້າຂອງລາວກຳລັງຂ້າມເຊມາພຸ້ນ ໄກໆພຸ້ນພີ່ນ້ອງເນາະ. ມັນຕອກແສງຕາເວັນທຸກຄົນພຸ້ນ ທົ່ງນາແຊງເຂົາເຈົ້າທັງນັ້ນເນາະ. ໝູ່ບ້ານນີ້ນະ ສ່ວນຫຼາຍກະລຳບາກແຫຼະພີ່ນ້ອງ ຄືເຫັນເນາະ ບໍ່ຄ່ອຍມີຄົນຢູ່ເຮືອນເລີຍ ເຂົາໄປເຮັດວຽກເຮັດງານ ດຸໝັ່ນຂະຫຍັນພຽນເນາະ ຫາຢູ່ຫາກິນແບບທຳມະຊາດນະ ທຸກຄົນນະ. ຄວາຍລາວເນາະ ໂອ້ ມີໂຕພີໆ ທຸກຄົນ ຄວາຍລາວເນາະ. ທົ່ງນາເຂົາເຈົ້າກວ້າງຂະໜາດນີ້ ມາເລີຍເດ້ພີ່ນ້ອງເອີຍ. ຕາມນ້ຳເຊຕະຫຼອດ ກູຈະສະບັດແນ່ແລ້ວນີ້ເນາະ ຂີ່ລໍ້ເລີຍໂຕ ລົດໃຊ້ໄດ້ເລີຍ. ອ້າຍ ຍາມແລ້ງມາກໍເຮັດໄຮ່ເຮັດສວນ ກັບບ້ານ. ເຮືອນຊານກໍຍັງເປັນເຮືອນຊານແບບດັ້ງເດີມເນາະ. ສ່ວນຫຼາຍກໍແອ້ມດ້ວຍຜ້າໄມ້ເຮ ຜ້າໄໝ ຊົງບູຮານດັ້ງເດີມເນາະ. ຫຼັກໆ ມັນເປັນແບບວ່າ ເຮັດຊຳຊາພໍໄດ້ຢູ່ໄປເນາະ ເພາະວ່າຜູ້ຍິງເຂົາເຈົ້າໃຫຍ່ຂຶ້ນມາອາຍຸ 15 16 ປີແລ້ວ ເຂົາເຈົ້າເລີ່ມເອົາຜົວແລ້ວ ສ້າງຄອບຄົວແລ້ວເນາະ ຊີ້ໄດ໋ພີ່ນ້ອງເອີຍເນາະ ເລີ່ມສ້າງຄອບສ້າງຄົວແລ້ວ ເຮັດໃຫ້ນ້ອຍກະປອກກະແປກໄປເນາະ. ຍັງອີກສອງຫຼັງກໍເປັນ 20 ຫຼັງຄາເຮືອນເນາະ. ຕອນທັນຮອດນະພີ່ນ້ອງເນາະ ຮອດພຽງແຕ່ 18 ຫຼັງຄາ. ຍາມຄ່ຳໆ ໄດ້ 3-4 ໂມງແລງແລ້ວທຸກຄົນເອີຍເນາະ ອາກາດເລີ່ມເຢັນລົງແລ້ວ. ໝູ່ບ້ານລຶກລັບອີກໝູ່ບ້ານໜຶ່ງ ບໍ່ຄ່ອຍມີຜູ້ຄົນກາຍໄປມາເນາະ. ນີ້ຄືສວນຜັກ ແນວຢູ່ແນວກິນເຂົາເຈົ້າໃນລະດູແລ້ງນະ ປູກເປັນປະຈຳທຸກຄົນເນາະ. ໄດ້ແຕ່ສາຍມັນໄຟຟ້າກະ ແຕ່ບໍ່ມີໄຟທຸກຄົນ. ເພິ່ນຍັງບໍ່ທັນໄດ້ປ່ອຍໄຟມາເນາະ ຍັງບໍ່ມີເຮືອນໃດທີ່ລົງໄຟເລີຍນະທຸກຄົນນະ. ຕໍ່ໄປອາດຊິໄດ້ໄຟເນາະ ໃນອະນາຄົດເນາະ. ຕອນນີ້ຍັງບໍ່ທັນໄດ້ທຸກຄົນ ຍັງບໍ່ໄດ້ເທື່ອເນາະ.